ສະບາຍດີ ສະບາຍດີ. ຟັງເພງນະມັດສະການນຳກັນໃນເວລານີ້. ບໍລິສຸດນິລັນ. ຄົນ ນະມັດສະການພະອົງ ຮ່ວມກັນຮ້ອງບົດເພງເຖິງພະເຢຊູ ແລະ ບັນດາຄົນທີ່ມາກ່ອນ ແລະ ຄົນທີ່ມີຄວາມເຊື່ອ ເຮົາຈະຮ້ອງບົດເພງເຖິງພະເຢຊູ. ພະນາມຄືນາມສູງສຸດ, ພະນາມຄືນາມຍິ່ງໃຫຍ່, ພະນາມຄືນາມ ນາມໃດໆ. ເອົາ ທຸກບັນລັງ ແລະ ອານາຈັກ, ທຸກອຳນາດ ແລະ ທຸກຍົດສັກ, ເຢຊູຄືນາມເໜືອນາມໃດໆ ແລະ ທຸກສະຫວັນຮ້ອງບໍລິສຸດ ແລະ ທຸກຊີວິດຮ້ອງບໍລິສຸດ. ເຮົາຍົກຍ້ອງພະນາມບໍລິສຸດ, ບໍລິສຸດນິລັນ. ຍົກຍ້ອງພະນາມ ຈະອະໄພ ແລະ ໄດ້ຮັບການໄຖ່ບາບ, ນະມັດສະການເຢຊູຕະຫຼອດໄປ. ເຮົາເຊື່ອໃນພະອົງ, ນະມັດສະການພະເຢຊູຕະຫຼອດໄປ. ນະມັດສະການພະເຢຊູ, ບໍລິສຸດ, ບໍລິສຸດ, ຍົກຍ້ອງພະນາມບໍລິສຸດ, ບໍລິສຸດນິລັນ. ບໍລິສຸດ, ບໍລິສຸດ, ປ່ຽນແປງ, ບໍລິສຸດ, ບໍລິສຸດນິລັນ. Yes. ພະນາມຍິ່ງໃຫຍ່, ພະນາມ, ພະນາມພະເຢຊູ, ນາມໃດໆ, ລັງ, ອານາຈັກ, ອຳນາດ, ທຸກໆສັກ, ເຢຊູຄືນາມເໜືອນາມໃດໆ. ນາມສູງສຸດ, ພະນາມຍິ່ງໃຫຍ່, ພະນາມ, ນາມໃດໆ. ຮາເລລູຍາ. ນາມໃດໆ, ບໍລິສຸດ, ບໍລິສຸດ, ຂອງພະນາມບໍລິສຸດ, ບໍລິສຸດນິລັນ. ວັນລອງບໍລິ ສຸດ ບໍລິສຸດ ປ່ຽນແປງ ບໍລິສຸດ ບໍລິສຸດນິລັນ. ໂອ້ ໂຮລີ ສະປິຣິດ ໂອ້ ໂຮລີ ຢ່າລຸກຕື່ນຫາ ໂອ້ ໂຮລີ Holy forever. Oh, holy. Thank you, Jesus. Oh, holy. ປ່ຽນແປງ ບໍລິສຸດ ບໍລິສຸດນິລັນ. ໂອ້ ຮາເລລູຢາ ຮາເລລູຢາ. ທຸກຄັ້ງ ທຸກຄັ້ງຮ້ອງເພງນີ້ສຳຜັດ ພີ່ນ້ອງເອີຍ ສຳຜັດການຊົງສະຖິດຂອງພະເຈົ້າແບບທຸກຄັ້ງເນາະ ຈະເປັນເພງພາສາໄທ ພາສາລາວ Holy Forever ຫຼືວ່າບໍລິສຸດນິລັນເນາະ. ເອົາ ເອແມນ ລອບເດິກແລ້ວນີ້ ຍັງບໍ່ຢາກນອນເທື່ອ. ຂອບຄຸນພະເຢຊູ. ເອົາ ເມື່ອມີໂອກາດເນາະ ກໍແບ່ງປັນໜູນໃຈ. ສະບາຍດີ ທັກທາຍທຸກຄົນເດີ. ເປັນຈັ່ງໃດ? ເອົາ ການນະມັດສະການພະເຈົ້າ ການສັນລະເສີນພະເຈົ້ານະ ບໍ່ມີຂີດຈຳກັດ, ບໍ່ໄດ້ເລືອກສະຖານທີ່, ບໍ່ໄດ້ເລືອກວັນເວລາ, ມັນຢູ່ໃນຈິດໃຈນີ້. ຖ້າເຮົາມີຈິດໃຈເນາະ ແບບເມື່ອໃຈເຮົາມີແລ້ວນະ ການນະມັດສະການນີ້ມັນມາເອງນະ ພີ່ນ້ອງເນາະ. ແບບວ່າມັນຢູ່ບໍ່ໄດ້ນະ ມັນຢູ່ບໍ່ໄດ້ເນາະ. ວັນນີ້ຢາກຈະໜູນໃຈກ່ຽວກັບເລື່ອງການທີ່ເຮົາຈະຮັບກຳລັງ ກຳລັງໃນຝ່າຍວິນຍານແຕ່ລະມື້ແຕ່ລະວັນໄດ້ຈັ່ງໃດເນາະ. ເພາະວ່າໃນຊີວິດຂອງຄົນເຮົານະ ເຮົາກໍຕໍ່ສູ້ກັບຊີວິດເນາະ, ດີ້ນລົນຕໍ່ສູ້ກັບຊີວິດທັງວັນແລະກໍທັງຄືນເນາະ. ແຕ່ວ່າເຮົາກໍຕ້ອງການກຳລັງແມ່ນບໍ່? ໃນເມື່ອເຮົາ ການຕໍ່ສູ້ຢູ່ໃນບົນໂລກນີ້ນະ. ດຽວນະ ໂອເຄ what's going on ເນາະ. ເຮົາຕ້ອງການທີ່ຈະຮັບກຳລັງທຸກວັນທຸກວັນ. ບາດນີ້ເຮົາຈະຮັບກຳລັງແບບໃດ? ພີ່ນ້ອງບາງຄົນກໍເຂົ້າໃຈເນາະ, ບາງຄົນກໍເຂົ້າໃຈ ກໍເອົາໄປປະຕິບັດ ກໍນຳໃຊ້ ກໍເກີດຜົນ ກໍໄດ້ຮັບກຳລັງໃນຊີວິດຂອງຕົວເອງ. ແຕ່ວ່າຍັງມີຄົນເປັນລ້ານໆໃນບົນໂລກນີ້ທີ່ຂາດກຳລັງ, ຂາດກຳລັງຈິດໃຈ, ຂາດກຳລັງທັງ ໂດຍສະເພາະແມ່ນເລື່ອງກຳລັງພາຍໃນ, ເລື່ອງກຳລັງຈິດໃຈເນາະ. ເຮົາຈະເບິ່ງນຳກັນຈັກສອງສາມຂໍ້ໃນພະຄຳຂອງພະເຈົ້າເນາະ. ກໍຢາກ ມັນອົດບໍ່ໄດ້ພີ່ນ້ອງ. ຄັນເໝືອນພະເຢຊູເວົ້ານະ, ສິ່ງໃດມັນຢູ່ໃນໃຈຂອງຄົນນີ້ ມັນກໍຈະອອກມາເນາະ. ອັນໃດຖ້າມັນອຸກມັນອັ່ງຫຼາຍ ກໍມີແຕ່ຈະລະບາຍຄວາມທຸກ ຄວາມໂສກເສົ້າອອກມາເນາະ. ສະນັ້ນ ຖ້າວ່າເຮົາມີສິ່ງໃດ ເຮົາມີບວກຫຼາຍ ມັນກໍຈະອອກມາທາງບວກທາງປາກນີ້ແຫຼະ. ຖ້າມີລົບ ກໍຄືຄວາມອຸກ ຄວາມອັ່ງ ບັນຫາ ມັນກໍຈະລະບາຍອອກມາດ້ວຍຄຳເວົ້າເນາະ ດ້ວຍທາງປາກນີ້ແຫຼະ. ແຕ່ວ່າຖ້າຄົນທີ່ມີສັນຕິສຸກ ມີຄວາມຊື່ນຊົມຍິນດີຫຼາຍເນາະ ມັນກໍຈະລະບາຍອອກມາ ມັນໄຫຼລົ້ນອອກມາຜ່ານການຂອບພະຄຸນ ຜ່ານການນະມັດສະການ ຜ່ານການໜູນໃຈ ຜ່ານການແບ່ງປັນເນາະ ມັນລົ້ນມັນອັ່ງພາຍໃນ. ເຮົາອະທິຖານນຳກັນ. ພະເຈົ້າພະບິດາ ໃນຄ່ຳຄືນນີ້ ແລະ ເປັນຕອນເຊົ້າຢູ່ທີ່ເອເຊຍ, ລູກຂອບຄຸນພະເຢຊູສຳລັບໂອກາດ, ເວລາ, ລົມຫາຍໃຈ ທີ່ພະອົງໃຫ້ພວກລູກມີຊີວິດຢູ່ອີກວັນໜຶ່ງ. ເປັນພະຄຸນຊ້ອນພະຄຸນ, ເປັນພະກະລຸນາເມດຕາຂອງພະອົງ ໃຫ້ພວກລູກໄດ້ມີຊີວິດທີ່ຈະນະມັດສະການ, ທີ່ຈະຂາບໄຫວ້, ທີ່ຈະຮັບໃຊ້ເປັນພະຍານຝ່າຍພະອົງ. ລູກຂໍການຊົງຊຳລະດ້ວຍເລືອດຂອງພະເຢຊູ, ດ້ວຍພະຄຳຂອງພະອົງ, ໂດຍອົງພະວິນຍານບໍລິສຸດ, ທຸກໆວັນໃນຊີວິດປະຈຳວັນ ຂໍການນຳຈາກພະວິນຍານບໍລິສຸດຂອງພະເຈົ້າ ໃນການຈະໜູນຊູຈິດໃຈຊຶ່ງກັນແລະກັນ. ຂໍສະຕິປັນຍາຄວາມເຂົ້າໃຈຈາກພະອົງເພີ່ມເຕີມໃຫ້ແກ່ລູກຂອງພະອົງ, ໄພ່ພົນຂອງພະອົງ, ຜູ້ທີ່ຖ່ອມ, ຜູ້ທີ່ຫິວກະຫາຍ, ຜູ້ທີ່ສະແຫວງຫາພະອົງ. ຂອບຄຸນພະເຢຊູ, ລູກອະທິຖານໃນພະລາຊະນາມຊົງລິດຂອງພະເຢຊູຄຣິດເຈົ້າ. ອາແມນ, ອາແມນ. ເບິ່ງໄປນຳກັນເນາະ. ເອົາ ພີ່ນ້ອງກໍບໍ່ເປັນຫຍັງ, ກໍຜູ້ທັກທາຍກັນໄປກໍທັກທາຍກັນໄປເນາະ. ບໍ່ເປັນຫຍັງ, ຖາມສະບາຍດີກັນ, ເປັນກັນເອງງ່າຍໆ. ໃນພະຄຳຂອງພະເຈົ້າເນາະ, ຢູ່ໃນພະຄຳຂອງພະເຈົ້າ, ຢູ່ໃນເອສາຍາບົດທີ 40 ເນາະ. ເບິ່ງໄປນຳກັນ. ເອສາຍາບົດທີ 40 ຂໍ້ ເຮົາຈະອ່ານໄປນຳກັນລະ ພີ່ນ້ອງກໍຈະເບິ່ງໄປນຳກັນເນາະ. ຢູ່ໃນຂໍ້ 28 ຫາ 31 ເອົາສາມຂໍ້ດ້ວຍກັນເນາະ. ພະຄຳພີບອກວ່າ, ພະຄຳພີບອກວ່າ, ເຈົ້າບໍ່ຮູ້, ເຈົ້າບໍ່ຮູ້, ບໍ່ເຄີຍໄດ້ຍິນບໍ ວ່າພະຜູ້ເປັນເຈົ້າຊົງເປັນພະເຈົ້າຕະຫຼອດໄປເປັນນິດ? ພະອົງຊົງສ້າງໂລກທັງໝົດ. ພະອົງບໍ່ເຄີຍເມື່ອຍ ຫຼື ອ່ອນແອ. ບໍ່ມີໃຜຍັງຮູ້ເຖິງນ້ຳພະໄທຂອງພະອົງ. ພະອົງເຮັດໃຫ້ຄົນອ່ອນແຮງ ແລະ ອິດເມື່ອຍມີກຳລັງວັງຊາ. ແມ່ນແຕ່ພວກຄົນໜຸ່ມກໍຈະອ່ອນແຮງ ແລະ ຊາຍຊະກັນກໍຈະລົ້ມລົງ. ແຕ່ຄົນທີ່ລໍຄອຍພະເຈົ້າ, ຄົນທີ່ລໍຄອຍພະເຈົ້າ ຈະໄດ້ຮັບການເສີມສ້າງເຫື່ອແຮງຂຶ້ນໃໝ່. ພວກເຂົາຈະມີປີກບິນເໝືອນນົກອິນທີ ແລະ ເຂົາແລ່ນ ຫຼື ຍ່າງໄປຈະບໍ່ເມື່ອຍ ຫຼື ອ່ອນແຮງ. ພະຄຳຂອງພະເຈົ້າເນາະ ເວົ້າໃຫ້ແກ່ຊົນຊາດອິດສະຣາເອນ ກໍມາເຖິງພວກເຮົາທັງຫຼາຍ ໃນປັດຈຸບັນນີ້ທີ່ພວກເຮົາເປັນອິດສະຣາເອນໃນຝ່າຍວິນຍານ, ພີ່ນ້ອງທີ່ຮັກ. ແນ່ນອນ ບໍ່ວ່າຈະຍຸກໃດ ໃນສະໄໝໃດ, ມະນຸດເຮົານະ ເຮົາຕໍ່ສູ້ກັບຫຼາຍສິ່ງຫຼາຍຢ່າງ, ຕໍ່ສູ້ກັບໂລກຂອງຝ່າຍວິນຍານ, ຕໍ່ສູ້ກັບເນື້ອໜັງ, ກັບຊີວິດຂອງຕົວເອງ, ກັບການໃຊ້ຊີວິດໃນສະພາບການແວດລ້ອມອ້ອມຂ້າງໃນສັງຄົມ. ມັນມີຫຼາຍຮູບແບບການຕໍ່ສູ້ພາຍໃນ ແລະ ພາຍນອກ, ທັງຝ່າຍວິນຍານ, ທາງແນວຄິດ, ທາງຈິດໃຈ, ທາງຮ່າງກາຍ. ແລະ ໃນການເປັນມະນຸດນີ້ ເຮົາຈະເອົາກຳລັງອັນໃດທີ່ຈະໄປຕໍ່ສູ້ ແລະ ຕ້ານທານກັບສິ່ງທີ່ເຮົາປະເຊີນແຕ່ລະມື້ແຕ່ລະວັນນີ້? ມັນມີຄວາມກົດດັນຢ່າງມາກມາຍ. ເຮົາແຕ່ລະຄົນມັນມີໜ້າທີ່ຮັບຜິດຊອບ, ມີຈຸດຢືນ ຫຼື ມີການດຳເນີນຊີວິດ, ວິທີທາງຂອງຊີວິດຂອງແຕ່ລະຄົນມັນບໍ່ເໝືອນກັນ. ແຕ່ວ່າເຮົາຈະຢູ່ໃນສະພາບການໃດກໍແລ້ວແຕ່, ແຕ່ການຕໍ່ສູ້ນີ້ມັນມີໝົດທຸກຄົນໃນບົນໂລກນີ້ເນາະ. ບາງຄັ້ງເຮົາກໍເໜັດເໜື່ອຍ, ມັນກໍອ່ອນແຮງ, ມັນກໍເມື່ອຍລ້າ. ແຕ່ເຮົາຈະຮັບກຳລັງແບບໃດ ໃນການທີ່ເຮົາຈະຕ້ານທານ, ເຮົາຈະຕໍ່ສູ້ກັບສິ່ງທີ່ເຮົາກຳລັງປະເຊີນຢູ່ແຕ່ລະມື້ ແຕ່ລະວັນ, ໃນສິ່ງທີ່ຕາບໍ່ເຫັນ ແລະ ຕາເຫັນເນາະ. ແຕ່ວ່າໃນພະຄຳຂອງພະເຈົ້າ, ພະເຈົ້າສັນຍາ ແລະ ພະເຈົ້າທ້າທາຍອິດສະຣາເອນວ່າ, ເຈົ້າບໍ່ເຄີຍໄດ້ຍິນ, ບໍ່ເຄີຍໄດ້ຮູ້ບໍ ວ່າພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກນີ້ນະ, ພະອົງນີ້ນະ ຊົງເປັນພະເຈົ້າ, ພະອົງບໍ່ເຄີຍອ່ອນແຮງ ຫຼື ອ່ອນແອເນາະ ແລະ ບໍ່ມີໃຜຮູ້ຢ່າງຮູ້ເຖິງນ້ຳພະໄທຂອງພະອົງ. ແລະ ພະຄຳພີໃນຂໍ້ 29 ບອກວ່າ ພະອົງເຮັດໃຫ້ຄົນອ່ອນແຮງ ແລະ ອິດເມື່ອຍນີ້ມີກຳລັງວັງຊາຂຶ້ນ. ສະນັ້ນ ໃນວັນນີ້ຜູ້ໃດອ່ອນແຮງ, ອ່ອນກຳລັງ, ເໜັດເໜື່ອຍ, ອ່ອນແອ, ເມື່ອຍຈິດເມື່ອຍໃຈ, ເຂົ້າມາເພິ່ງໃນພະເຈົ້າພະເຢຊູຄຣິດ, ພະອົງຈະເປັນຜູ້ເພີ່ມເຕີມກຳລັງເສີມສ້າງເຫື່ອແຮງເອົາເຮົາຂຶ້ນມາໃໝ່ເນາະ. ເພາະວ່າພະອົງຊົງສັນຍາວ່າ ພະອົງຈະທຳໃຫ້ຜູ້ທີ່ອ່ອນແຮງ ຫຼື ອິດເມື່ອຍນັ້ນຫຍັງ? ມີກຳລັງວັງຊາຂຶ້ນ. ທຸກຄົນຕ້ອງການກຳລັງວັງຊາຕົວນີ້ແມ່ນບໍ່? ເຮົາກຳລັງເວົ້າເຖິງກຳລັງວັງຊາ ທີ່ຢູ່ພາຍໃນ ໃນຈິດໃຈຂອງເຮົາ, ແນ່ນອນໃນດ້ານຮ່າງກາຍ, ໃນດ້ານກາຍະພາບດ້ວຍ. ແຕ່ນ້ຳພະໄທຂອງພະເຈົ້ານະ ໃຫ້ເຮົາຮັບການຟື້ນຟູພາຍໃນກ່ອນເນາະ ແລະ ການເພີ່ມເຕີມໃນດ້ານກາຍະພາບພາຍນອກກໍເພີ່ມເຕີມເຂົ້າມາ. ເຮົາກໍເອົາເໝືອນກັນ, ເຮົາເອົາທັງຝ່າຍວິນຍານ, ເອົາທັງຝ່າຍໃນຈິດໃຈ, ເອົາທັງຝ່າຍຮ່າງກາຍ, ເຮົາເອົາໝົດ. ພະພອນນານາປະການ, ກຳລັງຝ່າຍວິນຍານ, ກຳລັງຝ່າຍຮ່າງກາຍ, ທຸກຢ່າງທີ່ມາຈາກພະເຈົ້ານີ້ ເຮົາເອົາໝົດ, ເຮົາເຊື່ອເນາະ, ເຮົາຮັບເອົາໝົດ. ສະນັ້ນ ແລະ ພະອົງບອກວ່າ ແຕ່ຄົນໜຸ່ມກໍຈະອ່ອນແຮງ, ຊາຍຊະກັນກໍຈະລົ້ມລົງ. ກຳລັງເວົ້າເຖິງຄົນທີ່ບໍ່ມາເພິ່ງກັບພະເຈົ້າ, ເຖິງຈະໜຸ່ມແໜ້ນ, ອາຍຸນ້ອຍ, ເປັນຄົນໜຸ່ມ, ໄວໜຸ່ມໄວສາວ, 20 ກວ່າປີ, 20 ກວ່າປີກໍຕາມເນາະ. ຄວາມໝາຍ ພະຄຳພີກຳລັງຈະບອກວ່າ ແມ້ແຕ່ກຳລັງຂອງມະນຸດນະ, ເຫື່ອແຮງຄວາມໜຸ່ມແໜ້ນຂອງມະນຸດນະ ບໍ່ສາມາດຈະຕໍ່ສູ້ກັບຊີວິດນີ້ໄປໄດ້, ກຳລັງຂອງມະນຸດ ເຖິງວ່າຈະໜຸ່ມຈະແໜ້ນຂະໜາດໃດ. ເພາະພະຄຳພີວ່າ ແມ້ແຕ່ຄົນທີ່ໜຸ່ມເນາະ, ແມ້ແຕ່ພວກຄົນໜຸ່ມກໍຈະອ່ອນແຮງ ແລະ ຊາຍຊະກັນເນາະ ກໍຈະລົ້ມລົງ. ສະນັ້ນ ຢູ່ທີ່ນີ້ນະ ກໍບໍ່ໄດ້ເວົ້າເຖິງກຳລັງ ຫຼື ເຫື່ອແຮງຂອງຮ່າງກາຍ, ກຳລັງເວົ້າເຖິງກຳລັງເຫື່ອແຮງຂອງຝ່າຍວິນຍານ ແລະ ກຳລັງເວົ້າເຖິງເຫື່ອແຮງຂອງກຳລັງຝ່າຍຈິດໃຈ. ມີຄົນຢ່າງມາກມາຍເນາະ ແບບຫຸ່ນດີ, ເຮົາຈະເວົ້າເຖິງຊາຍຊະກັນ ກໍຄືຄົນໜຸ່ມເນາະ, ຜູ້ຊາຍສາວ 20 ກວ່າປີ 30 ປີ, ຫຸ່ນໃຫຍ່ ກ້າມໃຫຍ່, ແຕ່ວ່າພາຍໃນນີ້ນະ ມັນເສົ້າ, ມັນເມື່ອຍ, ມັນທໍ້ໃຈ, ມັນບໍ່ເບີກບານມ່ວນຊື່ນ, ບໍ່ລ່າເລີງແຈ່ມໃສ. ແຕ່ວ່າບາງຄົນນີ້ ກ້າມເນື້ອພາຍນອກນີ້ໃຫຍ່ສູງ, ກ້າມເນື້ອເປັນມັດເປັນມັດ. ພາຍໃນນີ້ບໍ່ມີເຫື່ອບໍ່ມີແຮງ, ບໍ່ມີຈິດໃຈທີ່ຈະຕໍ່ສູ້ກັບຊີວິດ, ກັບສະຖານະການທີ່ກຳລັງເປັນຢູ່, ກຳລັງປະເຊີນຢູ່. ເພາະຫຍັງ? ເພາະເຂົາບໍ່ມີກຳລັງໃນຝ່າຍວິນຍານ ທີ່ຈະເຂົ້າມາເສີມສ້າງໃນຝ່າຍວິນຍານ, ບໍ່ມີກຳລັງໃນຝ່າຍພາຍໃນທີ່ຈະຕໍ່ສູ້, ທີ່ຈະພຸຊ, ທີ່ຈະຍູ້ຜັກດັນອອກໄປ, ທີ່ຈະຕໍ່ສູ້ກັບໂລກພາຍນອກ. ສະນັ້ນ ພະຄຳພີບອກວ່າ ແມ້ແຕ່ຄົນໜຸ່ມນະ ກໍຈະອ່ອນແຮງ ແລະ ຊາຍຊະກັນກໍຈະລົ້ມລົງ. ສະນັ້ນ ເຮົາຈະເປັນໃຜກໍແລ້ວແຕ່, ເຮົາຈຳເປັນຕ້ອງການເພິ່ງກຳລັງທີ່ມາຈາກພະເຈົ້າ. ພີ່ນ້ອງ, ເຮົາຈຳເປັນຕ້ອງຮັບການເພິ່ງກຳລັງທີ່ມາຈາກພະເຈົ້າເນາະ. ແລ້ວພະອົງບອກວ່າເນາະ, ແຕ່ຄົນທີ່ລໍຄອຍພະອົງນະ, ພະອົງຫຍັງ? ແຕ່ຄົນທີ່ລໍຄອຍພະເຈົ້າພະອົງນະ, ພະຄຳພີວ່າ ເຂົາຈະໄດ້ຮັບຫຍັງ? ຮັບການເສີມສ້າງເຫື່ອແຮງຂຶ້ນມາໃໝ່. ນີ້ຄືວິທີທີ່ເຮົາຈະໄດ້ຮັບກຳລັງອັນເສີມສ້າງຂຶ້ນມາໃໝ່ທຸກວັນ. ເຂົາຈະມີປີກບິນເໝືອນນົກອິນຊີ, ເມື່ອເຂົາແລ່ນ ແລະ ຍ່າງໄປ, ເຂົາຈະບໍ່ເມື່ອຍ ແລະ ບໍ່ອ່ອນແຮງ. ແຕ່ວ່າພະຄຳພີວ່າ ຄົນທີ່ລໍຄອຍພະເຈົ້າ ເຂົາຈະໄດ້ຮັບຫຍັງ? ຈະໄດ້ຮັບການເສີມສ້າງກຳລັງຂຶ້ນມາໃໝ່. ສະນັ້ນ ໃນພະຄຳພີຂໍ້ນີ້ ໃນພາສາອັງກິດ ມັນມີຄວາມໝາຍທັງສີ່ຢ່າງ ຕາມສີ່ສະບັບ. ບາງສະບັບບອກວ່າ ຄົນທີ່ລໍຄອຍພະເຈົ້າ, for those who wait upon the Lord, ເຝົ້າລໍຄອຍພະເຈົ້າ, ກໍເໝືອນພະຄຳພີຂໍ້ນີ້ພາສາລາວ, ຈະໄດ້ຮັບການເສີມກຳລັງຂຶ້ນມາໃໝ່, ຈະມີເຫື່ອມີແຮງ, ຈະມີປີກບິນເໝືອນນົກອິນຊີ. ແລະ ອີກສະບັບໜຶ່ງບອກວ່າ, ບາງສະບັບວ່າ ຄົນທີ່ obey ກໍຄືວ່າເຊື່ອຟັງພະເຈົ້າ. ແລະ ບາງສະບັບວ່າ ຄົນທີ່ hope in the Lord ກໍຄືມອບຄວາມຫວັງກັບພະເຈົ້າ. ແລະ ບາງສະບັບນີ້ບອກວ່າ trust in the Lord ເນາະ. ສະນັ້ນ ບໍ່ວ່າຈະເປັນການລໍຄອຍ, ບໍ່ວ່າຈະເປັນການເຊື່ອຟັງ, ບໍ່ວ່າຈະເປັນການມອບຄວາມຫວັງກັບພະເຈົ້າ ຫຼື ການໄວ້ວາງໃຈກັບພະເຈົ້າ, ທັງໝົດນີ້ ເຮົາຈະໄດ້ຮັບການເສີມກຳລັງຂຶ້ນມາຈາກພະເຈົ້າເນາະ. ຖ້າຜູ້ໃດເຮັດປະຕິບັດຕາມໃນສິ່ງທີ່ພະຄຳພີເວົ້ານີ້, ພີ່ນ້ອງຈະສົດໃສ, ພີ່ນ້ອງຈະສົດຊື່ນ, ພີ່ນ້ອງຈະມີກຳລັງວັງຊາຂຶ້ນໃນການເດີນກັບພະເຈົ້າ. ພີ່ນ້ອງຖາມຕົວເອງນະ, ບັນດາລູກພະເຈົ້າທັງຫຼາຍໃນບົນໂລກນີ້ ຫຼື ໃຜກໍແລ້ວແຕ່, ຖາມຕົວເອງວ່າ ໃນການເປັນມະນຸດນີ້ ເຮົາເມື່ອຍບໍ່? ເຮົາຕ້ອງການກຳລັງບໍ່? ເຮົາຕ້ອງການການເສີມສ້າງກຳລັງຝ່າຍວິນຍານ, ຝ່າຍໃນຈິດໃຈບໍ່? ມາເພິ່ງໃນພະເຈົ້າພະເຢຊູຄຣິດ. ອາຈານເປົາໂລນີ້ເວົ້າຢ່າງຊັດເຈນຢູ່ໃນຟີລິບປອຍ ບົດທີ 4 ຂໍ້ 13 ແມ່ນບໍ່? ຂ້າພະເຈົ້າສາມາດປະເຊີນ ຫຼື ຕໍ່ສູ້ກັບທຸກສິ່ງຢ່າງໄດ້ ໂດຍມີພະຄຣິດຜູ້ຊູກຳລັງ. ນີ້ແຫຼະຄືຈຸດນີ້ທີ່ເຮົາສາມາດທີ່ຈະຮັບກຳລັງໄດ້ ໂດຍທີ່ມີຊີວິດຕິດສະໜິດກັບພະເຈົ້າ, ກັບພະເຢຊູຄຣິດ, ກັບອົງພະວິນຍານ, ກັບພະຄຳຂອງພະເຈົ້າ. ເຮົາໄດ້ຮັບການຫຼໍ່ລ້ຽງ, ເຮົາໄດ້ຮັບການຟື້ນຟູ, ເຮັດໃຫ້ພາຍໃນຂອງເຮົານີ້ ມັນມີຊີວິດຊີວາ, ມັນຕື່ນ, ມັນເຕັ້ນ, ມັນມີພະລັງນະ. ສະນັ້ນ ໃຜກໍແລ້ວແຕ່ ໃກ້ຊິດພະເຈົ້າ, ໄວ້ວາງໃຈກັບພະເຈົ້າ, ເຊື່ອຟັງກັບພະອົງ, ລໍຄອຍມອບຄວາມຫວັງກັບພະເຈົ້າ ແລະ ເດີນກັບພະອົງສະໝ່ຳສະເໝີໄປ. ມັນບໍ່ແມ່ນຮ້ອນຮົນຕື່ນເຕັ້ນແຕ່ວັນອາທິດ, ມັນບໍ່ແມ່ນຮ້ອນຮົນຕື່ນເຕັ້ນມີແຕ່ເວລາເຂົ້າກຸ່ມເຂົ້າກ້ອນ ຫຼື ໄປຟື້ນຟູ ຫຼື ໄປສຳມະນາ ຫຼື ໄປຄ້າຍໄປແຄ້ມ. ແຕ່ວ່າຊີວິດຂອງຄົນທີ່ເດີນໄປກັບພະວິນຍານ, ກັບພະເຢຊູ, ກັບພະຄຳຂອງພະເຈົ້າວັນຕໍ່ວັນ, ນີ້ແຫຼະຄືການທີ່ເຮົາໄດ້ຮັບການເສີມສ້າງຂຶ້ນມາໃໝ່. ແນ່ນອນດ້ວຍພະລັງອະທິຖານ, ແນ່ນອນດ້ວຍຫຍັງ? ດ້ວຍພະຄຳຂອງພະເຈົ້າ. ສະນັ້ນ ເມື່ອເຮົາສາມັກຄີທຳ, ເມື່ອເຮົາຕິດສະໜິດກັບພະເຈົ້ານະພີ່ນ້ອງ, ເຮົາໄດ້ຮັບການເສີມກຳລັງ, ການເສີມກຳລັງ. ແລະ ເມື່ອເຮົາໄດ້ຮັບນະ, ເມື່ອເຮົາໄດ້ຮັບນີ້, ຮັບສິ່ງດີໆທີ່ມາຈາກພະເຈົ້ານີ້, ເຮົາອົດບໍ່ໄດ້. ຂ້ອຍອົດບໍ່ໄດ້ພີ່ນ້ອງ, ອົດບໍ່ໄດ້ທີ່ຈະແບ່ງປັນ. ມັນຖືກການສຳຜັດພາຍໃນ, ເຮົາໄດ້ມີກຳລັງ, ມັນຕື່ນ, ມັນເຕັ້ນ, ແລ້ວກໍບໍ່ຢາກກອດ, ບໍ່ຢາກເກັບໄວ້ສຳລັບຄົນດຽວ, ຢາກແບ່ງປັນໃຫ້ຄົນທັງບົນໂລກນີ້ ທີ່ຍັງເປັນເປ້ຍເປັນລ່ອຍໃນຝ່າຍວິນຍານ, ທີ່ບໍ່ຊື່ນບໍ່ບານ, ຕື່ນມາແຕ່ລະມື້, ຊີວິດຂອງຫຼາຍຄົນແຕ່ລະມື້ ຈົມທຸກຈົມຍາກລຳບາກຂາດເຂີນ, ນ້ອຍອົກນ້ອຍໃຈ, ເຈັບປວດຢ້ານກົວ, ສັ່ນສະທ້ານຫວັ່ນໄຫວ, ເກີດຄວາມວິຕົກກັງວົນຫຼາຍສິ່ງ, ຄວາມອຸກອັ່ງໃນຊີວິດ. ເຂົ້າມາເພິ່ງພະເຢຊູເຖາະ. ຢູ່ໃນມັດທາຍບົດທີ 11 ຂໍ້ 28 ບັນດາຜູ້ເຮັດການໜັກໜ່ວງ, ພະເຢຊູວ່າ ບັນດາຜູ້ເຮັດການໜັກໜ່ວງ ແລະ ແບກພາລະໜັກ ຈົ່ງມາຫາພະອົງ ແລະ ພະອົງສັນຍາວ່າຈະໃຫ້ເຮົາໄດ້ຮັບຄວາມເຊົາເມື່ອຍ. ແລະ ໃນພະຄຳເອສາຍາບົດທີ 40 ຂໍ້ 31 ຄົນທີ່ລໍຄອຍພະເຈົ້າ ເຂົາຈະໄດ້ຮັບການເສີມກຳລັງຂຶ້ນມາໃໝ່ນະ ແລະ ເຂົາຈະມີປີກ. ເປັນການປຽບທຽບ ເຂົາເປັນການ ຄວາມໝາຍຂອງຝ່າຍວິນຍານ, ພວກເຂົາຈະມີປີກບິນເໝືອນນົກອິນຊີນະ. ເມື່ອເຂົາແລ່ນ ຫຼື ເຂົາຍ່າງໄປ ເຂົາຈະບໍ່ເມື່ອຍ ຫຼື ອ່ອນແຮງນະ. ອັນນີ້ແຫຼະ ມັນເປັນນ້ຳພະໄທຂອງພະເຈົ້າ. ພະເຈົ້າແບບເປັນຄວາມໝາຍຂອງຝ່າຍວິນຍານ, ສິ່ງທີ່ພະເຈົ້າຢາກໃຫ້ແກ່ມະນຸດນີ້ແບບສຸດຍອດ, ພາສາອັງກິດວ່າ the best. ເປັນຫຍັງພະເຈົ້າຈຶ່ງ ພະຄຳພີບອກວ່າ ເປັນຫຍັງພະຄຳພີຈຶ່ງບໍ່ບອກວ່າ ຄົນທີ່ໄດ້ຮັບການເສີມກຳລັງຂຶ້ນມາໃໝ່ ເຂົາຈະມີປີກບິນຂຶ້ນໄປເໝືອນນົກກະຈິບ, ນົກກະຈອກ, ນົກໂຕນ້ອຍໆ? ເປັນຫຍັງຈຶ່ງປຽບວ່າເປັນເໝືອນນົກອິນຊີ? ເຂົາຈະມີປີກບິນເໝືອນນົກອິນຊີ ຫຼື ນົກອິນທີ eagle. ເພາະນົກນີ້, ນົກອິນຊີນີ້ ມັນເປັນນົກ ເປັນກະສັດຂອງນົກທັງຫຼາຍ, ເປັນກະສັດ, ເປັນເຈົ້າຊີວິດຢູ່ໃນອາກາດທີ່ມັນບິນລ່ອງລອຍໄປເນາະ. ສະນັ້ນ ຄວາມໝາຍຂອງຝ່າຍວິນຍານ, ພະເຈົ້າຕ້ອງການຢາກໃຫ້ຈິດວິນຍານຂອງເຮົານີ້ ພື້ປີກບິນຢ່າງສະຫງ່າຜ່າເຜີຍ, ມີກຳລັງເໝືອນນົກອິນຊີເນາະ. ເຮົາຖາມຈິດວິນຍານຂອງເຮົາ, ເຮົາເຫັນຈິດວິນຍານຂອງເຮົານີ້ເປັນເໝືອນນົກອິນຊີບໍ່? ມີເສລີພາບບໍ່? ບິນຢູ່ເທິງໃນໂຊນອາກາດພຸ້ນ? ຫຼືເຮົາເປັນນົກໂຕນ້ອຍໆ ງອຍຢູ່ຕາມຕົ້ນໝອກຕົ້ນໄມ້, ງອຍຢູ່ຕາມເສົາໄຟ? ພີ່ນ້ອງ, ແຕ່ນ້ຳພະໄທຂອງພະເຈົ້າ, ພະເຈົ້າຕ້ອງການຢາກໃຫ້ຄົນຂອງພະເຈົ້ານະເນາະ ຮັບກຳລັງຢ່າງເຕັມກຳລັງ, ແລ້ວຍັງປຽບສະເໝືອນເປັນນົກອິນຊີທີ່ບິນຂຶ້ນໄປໃນບົນທ້ອງຟ້າ. ເວົ້າເຖິງເສລີພາບ, ເວົ້າເຖິງກຳລັງ, ນົກອິນຊີນີ້ບໍ່ບິນຕ່ຳນະ, ມັນບິນຂຶ້ນສູງເໜືອໜ້າຜາ. ເມື່ອພາຍຸພັດມານີ້, ນົກອິນຊີນີ້ບິນເໜືອພາຍຸ, ເໜືອພູພຸ້ນ, ມັນຢູ່ເຈີດເທິງພຸ້ນນະ. ມັນບໍ່ຄືນົກນ້ອຍໆນີ້, ນົກນ້ອຍໆບິນມັນບໍ່ຂຶ້ນສູງ, ມັນບໍ່ມີເຫື່ອບໍ່ມີແຮງ. ສະນັ້ນ ນ້ຳພະໄທຂອງພະເຈົ້າ, ພະເຈົ້າຕ້ອງການຢາກເສີມກຳລັງ, ພະເຈົ້າຕ້ອງການຢາກຟື້ນຟູ, ພະເຈົ້າຢາກໃຫ້ກຳລັງຄົນຂອງພະເຈົ້າມີກຳລັງ, ເວົ້າເຖິງກຳລັງຝ່າຍວິນຍານ. ນົກອິນຊີທີ່ມັນບິນ, ມີກຳລັງບິນຢູ່ເໜືອພາຍຸ, ມັນປຽບສະເໝືອນພະເຈົ້າຕ້ອງການຈະໃຫ້ລູກຂອງພະອົງມີອຳນາດ, ມີຊີວິດ, ມີສິດທິອຳນາດທີ່ຢູ່ເໜືອບັນຫາ. ພາຍຸນີ້ຄືບັນຫາ, ບໍ່ແມ່ນພາຍຸມາ, ບັນຫາມາຈະເຮົາໄປ. ເວລາພາຍຸມັນພັດມາເນາະ, ນົກນີ້ ສົມມຸດວ່າຖ້ານົກອິນຊີມັນຮູ້, ມັນມີຄື້ນກະແສຂອງພາຍຸມາ, ມັນຈະບິນຂຶ້ນເລີຍ, ມັນຈະບິນຂຶ້ນສູງ. ພາຍຸພັດຢູ່ລຸ່ມພີ້, ແຕ່ວ່ານົກມັນພີ້, ນົກອິນຊີມັນບິນຢູ່ເທິງພີ້, ພາຍຸກໍພັດ. ມັນ ມັນບໍ່ສາມາດພັດນົກອິນຊີປິວໄປໄດ້ເນາະ. ມັນເປັນຄວາມໝາຍຂອງຝ່າຍວິນຍານ. ແຕ່ວ່າການທີ່ເຮົາຈະເປັນນົກອິນຊີໄດ້ ເຮົາຕ້ອງລໍຄອຍພະເຈົ້າ, ເຮົາຕ້ອງເຊື່ອຟັງພະເຈົ້າ, ເຮົາຕ້ອງໄວ້ວາງໃຈກັບພະເຈົ້າ, ເຮົາຕ້ອງຫຍັງ? ເຮົາຕ້ອງເຊື່ອຟັງ, ເຮົາຕ້ອງມອບຄວາມຫວັງ ແລະ ໄວ້ວາງໃຈກັບພະເຈົ້າ, ລໍຄອຍພະເຈົ້າ ທີ່ບໍ່ເຮັດຕາມໃຈເຮົາ, ທີ່ເຮົາບໍ່ໄປກ່ອນພະເຈົ້າ. ຂໍກຳລັງ, ຖ້າຜູ້ໃດເມື່ອຍ ຂໍກຳລັງຈາກພະອົງແຕ່ລະມື້ເນາະ. ສະນັ້ນ ນີ້ຄືນ້ຳພະໄທຂອງພະເຈົ້າ, ນີ້ຄືວິທີທີ່ເຮົາຈະຮັບກຳລັງແຕ່ລະມື້ແຕ່ລະວັນ ຈາກພະຄຳຂອງພະເຈົ້າ, ຈາກພະເຢຊູຄຣິດ, ຈາກອົງພະວິນຍານບໍລິສຸດ. ສະນັ້ນເນາະ ເປົາໂລວ່າ ຂ້າພະເຈົ້າສາມາດຕໍ່ສູ້ ຫຼື ປະເຊີນກັບທຸກສິ່ງຢ່າງໄດ້ ໂດຍມີພະຄຣິດຜູ້ຊູກຳລັງ. ກຳລັງນີ້ມັນບໍ່ແມ່ນກຳລັງຝ່າຍຮ່າງກາຍ,